ເວລາເຮົາເຈີດອອກນອກເລນເນາະ ມັນຈະດຶງພວງມາໄລເຮົາກັບເຂົ້າມາເລນຄືເກົ່າ. ດຽວເຮົາຊິລອງໃຫ້ເບິ່ງ ມັນຈະດຶງພວງມາໄລກັບເຂົ້າມາໃນເລນຄືເກົ່າ. ນີ້ ຈະເປັນລັກສະນະນີ້. ເລື່ອງຂອງລົດອອບຂ້າມມື້ນີ້ເນາະ ມາຢູ່ກັບພວກເຮົາກັບລົດກະບະໄຟຟ້າ ທີ່ເປັນລຸ້ນແລກໆທີ່ເອົາມາຂາຍໃນປະເທດລາວເນາະ. ເພິ່ນກໍເປີດໂຕໄປໃນປີ 2023 ແລ້ວກໍປີນີ້ເພິ່ນກໍໄດ້ເປີດໂຕໃໝ່ໃນຮູບແບບໃໝ່ ຊື່ໃໝ່ ແລ້ວກໍຟັງຊັນໃໝ່ໆທີ່ເອົາມາລວມ ແລ້ວກໍມາເສີບຢູ່ໃນລົດຄັນດຽວນີ້. ເຊິ່ງຈະເປັນຈັ່ງໃດນັ້ນ ຕິດຕາມກັນເລີຍ. ທີ່ທ່ານຜູ້ຊົມເຫັນຢູ່ຕອນນີ້ເນາະ ກໍເປັນລົດລິກດາລາ RD6 ຊີຣີໂປ ເປັນລົດກະບະໄຟຟ້າ 100%. ລິກດາລາ RD6 ຊີຣີໂປຄັນນີ້ເນາະ ໂຕລົດມີຄວາມຍາວຢູ່ທີ່ 5260 ສູງຢູ່ທີ່ 1880 ແລ້ວກໍມີຄວາມກວ້າງຢູ່ທີ່ 1900 ຄວາມສູງຈາກໜ້າດິນຢູ່ທີ່ 230. ສ່ວນກະບະເນາະ ຄວາມຍາວຢູ່ທີ່ 1525 ຄວາມກວ້າງຢູ່ທີ່ 1450 ຄວາມສູງຢູ່ທີ່ 540. ຄວາມຈຸຂອງແບັດເຕີຣີຄັນນີ້ເນາະ ຢູ່ທີ່ 73 ກິໂລວັດໂມງ. ຖ້າສາກໃນຕູ້ສາກໄວ ຈະໃຊ້ເວລາພຽງແຕ່ 30 ນາທີ ໃນການສາກແບັດເຕີຣີ 30% ຫາ 80%. ເວລາສາກຕູ້ສາກຢູ່ບ້ານເນາະ ຈາກ 0 ຫາ 100% ໃນເວລາ 9.3 ຊົ່ວໂມງ ໃນກຳລັງໄຟ 7 ກິໂລວັດ ແລະ 0 ຫາ 100% ໃນ 19.5 ຊົ່ວໂມງ ໃນກຳລັງໄຟ 3 ກິໂລວັດ. ແລະ ລົດຄັນນີ້ເນາະ ກໍຍັງສາມາດບັນທຸກນ້ຳໜັກໄດ້ທີ່ 1050 ກິໂລ ຫຼືວ່າ 1 ຕັນນິດໆ, ສາມາດລາກຈູງໄດ້ເຖິງ 3000 ກິໂລກຣາມກັນເລີຍທີດຽວ. ບອກໄວ້ເລີຍວ່າລົດຄັນນີ້ແຮງ. RD6 ຄັນນີ້ເນາະ ຍັງລຸຍນ້ຳໄດ້ເຖິງ 815 ມິນລີແມັດ ຫຼືວ່າເກືອບ 1 ແມັດກັນເລີຍ. ອັດຕາເລັ່ງ 0 ຫາ 100 ກິໂລແມັດຕໍ່ຊົ່ວໂມງເນາະ ໃຊ້ເວລາພຽງແຕ່ 4.5 ວິເທົ່ານັ້ນ. ລົດທີ່ເຮົາໄດ້ມາຣີວິວໃນມື້ນີ້ເນາະ ກໍຈະເປັນສີຄຣີມເນາະ. ດຽວມາເບິ່ງທາງດ້ານໜ້ານຳກັນເລີຍ. ທາງດ້ານໜ້ານີ້ກໍຈະເປັນເອກະລັກ ຈະມີຄຳວ່າລິກດາລາ ເປັນໄຟ LED ເນາະ ແບບວ່າຮຸ່ງແຈ້ງຢູ່ຕະຫຼອດເວລາສະຕາດລົດ. ກ້ອງໂຕນີ້ກໍຈະເປັນກ້ອງຮອບທິດທາງເລີຍ. ສ່ວນໄຟໜ້າເນາະ ຈະເປັນໄຟ LED ເນາະ ເວລາລົດສວນມາຈະເປັນລະບົບເປີດໄຟຕາສູງອັດຕະໂນມັດ ຈະມີໄຟເດໄລຢູ່ນີ້ ແລ້ວກະສ່ວນໂຕນີ້ເນາະ ກໍຈະມີໄຟສັນຍານຢູ່ໃນກ້ອງນີ້ເລີຍ. ສ່ວນດີໄຊທາງດ້ານໜ້າເນາະ ຕາມຄວາມຮູ້ສຶກກໍຄິດວ່າມັນກໍງາມ ແລ້ວກະເບິ່ງທັນສະໄໝກ່ອນລຸ້ນກ່ອນ. ລິກດາລາ RD6 ຊີຣີໂປ ຂັບເຄື່ອນແບບມໍເຕີຄູ່ ໃຫ້ກຳລັງມໍເຕີມາທີ່ 315 ກິໂລວັດ ແລະ ມີແຮງມ້າຢູ່ທີ່ 422 ແຮງມ້າ, ແຮງບິດຢູ່ທີ່ 595 ນິວຕັນແມັດ, ຄວາມໄວສູງສຸດທີ່ເຮັດໄດ້ 190 ກິໂລແມັດຕໍ່ຊົ່ວໂມງ ແລະ ການຂັບເຄື່ອນເນາະ ຖ້າເປັນຂັບເຄື່ອນສອງລໍ້ ຈະມີໂໝດ ອີໂຄ ຄອມຟອດ, ສ່ວນການຂັບເຄື່ອນສີ່ລໍ້ເນາະ ຈະມີໂໝດ ສະໂນ ມັດ ອອຟໂຣດ ເວດດິ້ງ ແລະກໍໂໝດສະປອດ. ດຽວມາເບິ່ງທາງດ້ານຂ້າງກັນເລີຍ. ເລີ່ມຈາກຢາງລົດເນາະ ເພິ່ນກໍມາໃຫ້ຢາງຢູ່ທີ່ 235/60 R18 ເນາະ ເປັນຢາງຂອບ 18. ສ່ວນແມັກນີ້ມາໃຫ້ເປັນແມັກອາລອຍ ຫຼືວ່າແມັກແທ້. ເບຣກເນາະ ຈະເປັນລະບົບດິສເບຣກທັງສີ່ລໍ້. ສ່ວນແວ່ນຂ້າງເນາະ ເພິ່ນຈະມີກ້ອງຢູ່ນີ້ນຳເນາະ ເປັນກ້ອງ 360 ອົງສາ ເພື່ອເອົາໄວ້ເບິ່ງເວລາເຮົາສັນຍານຊ້າຍ ຫຼືວ່າສັນຍານຂວາ ຫຼືວ່າເວລາຖອຍຫຼັງອີ່ຫຍັງຕ່າງໆເນາະ ຈະເຫັນໂຕກ້ອງນີ້ຮອບທິດທາງເລີຍ. ສ່ວນສີແວ່ນດ້ານຂ້າງເນາະ ເພິ່ນຈະມາໃຫ້ເປັນສີດຳເນາະ ເພື່ອມັນຕັດກັບໂຕລົດ. ຖືວ່າເບິ່ງໂດຍລວມນີ້ຖືວ່າງາມ. ສ່ວນໂຕນີ້ຮູ້ສຶກວ່າມັກເລີຍ. ແລ້ວກະອັນຈັບປະຕູນີ້ກໍຄືກັນເລີຍ ເປັນສີດຳ. ແລ້ວກະສ່ວນຫຼັງຄາເນາະ ກໍຈະມີແລັກຫຼັງຄາມາໃຫ້ນຳ ແລ້ວກະຫຼັງຄານີ້ຮູ້ສຶກວ່າເປັນສີດຳ ຖືວ່າເຮັດອອກມາໄດ້ດີເລີຍ ເພາະວ່າສີດຳຈະມີຢູ່ຂ້າງປະຕູແດ່ ບ່ອນຈັບ ແລ້ວກະມີຢູ່ທາງຫຼັງຄາ ຖືວ່າຕັດເຂົ້າກັບໂຕລົດໄດ້ດີ. ແລ້ວກະສ່ວນບັນໄດນີ້ກໍອອກແບບມາເປັນສີດຳ ແລ້ວກະເວລາເຮົາຂຶ້ນລົດນີ້ກໍຢຽບຂຶ້ນງ່າຍຢູ່ ແຕ່ຮູ້ສຶກວ່າພື້ນທີ່ມັນຍັງນ້ອຍເກີນໄປ ເວລາຢຽບກໍບໍ່ຢາກເຕັມຕີນປານໃດເນາະ ກະຖືວ່າຕ້ອງລະວັງໃນການຢຽບ. ສ່ວນທາງດ້ານຫຼັງເນາະ ໂຕນີ້ຈະເປັນໄຟເບຣກເນາະ ຍາວຈົນມາຮອດກະບະເລີຍ. ທີ່ສັງເກດເນາະ ກໍຈະມີກີລີ. ກີລີເນາະ ກໍຈະເປັນບໍລິສັດໃຫຍ່ ແລະ ລິກດາລານີ້ກໍຈະເປັນໜຶ່ງໃນບໍລິສັດລົດທີ່ຢູ່ໃນເຄືອຂອງກີລີ. ທາງຝັ່ງນີ້ເນາະ ກໍຈະມີໂລໂກ້ບອກວ່າຈະເປັນລະບົບຂັບເຄື່ອນສີ່ລໍ້ ແລ້ວກໍຈະມີໂລໂກ້ RD6 ຂອງລຸ້ນລົດຄັນນີ້ເລີຍ. ແລ້ວກໍຈະເຫັນຄຳວ່າລິກດາລານີ້ເນາະ ຖ້າຢູ່ໄກຫຼຽວມາເຫັນນີ້ກໍຈະເຫັນໄດ້ຊັດເລີຍ. ຈະມີກ້ອງ 360 ອົງສາເນາະ ຢູ່ໃນດ້ານນີ້ນຳ. ແລ້ວກໍສ່ວນໂຕນີ້ກໍຈະເປັນເອົາໄວ້ລາກເຄື່ອງເນາະ ຈະເປັນເຄື່ອງລາກ ບໍ່ວ່າຈະເປັນລາກເຈັດສະກີ ໄປຫຼິ້ນບໍ ຫຼືວ່າລາກລົດຈັກອີ່ຫຍັງຕ່າງໆເນາະ ກໍຈະໃຊ້ໂຕນີ້ໃນການລາກ. ແລ້ວກໍຈະມີຕົວເຊັນເຊີເນາະ ເປັນເຊັນເຊີດ້ານຫຼັງ ເວລາໃນການຖອຍ ຫຼືວ່າຄົນເຂົ້າມາໃກ້ ມັນຈະໄດ້ຍິນສຽງໃນການເຕືອນບອກຄົນຂັບ. ສ່ວນໂຕນີ້ມັກແຮງເນາະ ເພາະວ່າຈະມີຕົວຊ່ວຍໃນການດຶງບໍ່ໃຫ້ມັນລົງແຮງ ນີ້ ຈະມີໂຊກ ໂຊກໂຕນີ້ຊ່ວຍ. ແລ້ວໂຕຢູ່ໃນຕິດກະບະເນາະ ກໍຈະມີໂຕຮູປັກໄຟໃນການໃຊ້ໄຟຟ້າເນາະ ກໍຈະມີຮູປັກໄຟສີ່ຮູ ແລ້ວກໍໂຕເອົາເລັດສອງຮູເນາະ ເພື່ອໃນການກະຈາຍໄຟອອກ. ຖືວ່າສາຍແຄມປິງນີ້ມັກເລີຍທີດຽວ. ສ່ວນທາງດ້ານຂວາເນາະ ກໍຈະມີຮູສາກໄຟມາໃຫ້ເນາະ ຈະມີສຳລັບສາກບ້ານ ແລ້ວກະສາກຕູ້ສາກໄວ. ສຳລັບຕູ້ສາກໄວກໍໃຊ້ຫົວສາກ CCS2 ເນາະ ຖືວ່າຫົວສາກ CCS2 ດຽວນີ້ກໍເລີ່ມມີຫຼາຍແລ້ວສຳລັບບ້ານເຮົາ. ດຽວເຮົາຊິພາເຂົ້າມາຊົມທາງດ້ານໃນຂອງລົດເນາະ. ເລີ່ມຈາກທາງດ້ານໜ້າກັນເລີຍ. ເລີ່ມຈາກເບາະນັ່ງເນາະ ຈະເປັນການປັບດ້ວຍລະບົບໄຟຟ້າເນາະ. ຖືວ່າຍຸກນີ້ຫັ້ນເປັນລະບົບປັບໄຟຟ້າໝົດແລ້ວ ສຳລັບທາງດ້ານໜ້າ ແລະກະທາງດ້ານຂ້າງຂອງຄົນຂັບເນາະ. ແຕ່ວ່າບາງລຸ້ນເຮົາຍັງເຫັນວ່າເບາະນັ່ງທາງດ້ານຂ້າງຄົນຂັບນະ ຈະເປັນໃນການປັບດ້ວຍລະບົບແມນນວນຢູ່. ຕໍ່ມາເນາະ ສຳລັບພວງມາໄລເນາະ ກໍຈະມີຄຳວ່າລິກດາລາຢູ່ທາງດ້ານກາງ ເປັນພວງມາໄລມັລຕິຟັງຊັນ. ປຸ່ມສະຕາດ ຫຼື ປຸ່ມສະຕັອບ ກໍຢູ່ປຸ່ມນີ້ເນາະ. ສ່ວນຄັນໂຊນໜ້າເນາະ ກໍຈະເປັນສີດຳຕັດກັບສີຄຣີມເນາະ ຖືວ່າເຮັດອອກມາໄດ້ງາມເລີຍທີດຽວ ສຳລັບໂທນສີໃນການຕັດກັນເນາະ ເພາະວ່າສຳລັບເບາະກໍເປັນສີຄຣີມ. ສຳລັບວັດສະດຸເນາະ ກໍຈະເປັນວັດສະດຸໜັງ ທີ່ສຳຄັນເນາະ ກໍຖືວ່າຄ່ອນຂ້າງຈະຂີ້ຈະແໜ້ນເນາະ. ແລ້ວກໍສ່ວນຕົວລະບົບປັບຄວາມເຢັນເນາະ ກໍຈະມີປຸ່ມປັບຢູ່ທາງດ້ານລຸ່ມ ຫຼືວ່າຖ້າເຮົາບໍ່ຢາກປັບທາງດ້ານລຸ່ມເນາະ ກໍຈະມີທາງໜ້າຈໍ ລະບົບຄວບຄຸມຕ່າງໆ ຈະຢູ່ທີ່ໜ້າຈໍໝົດເນາະ. ສຳລັບລົດຄັນນີ້ກໍມີມາໃຫ້ເນາະ ບໍ່ວ່າຈະເປັນປັບຄວາມເຢັນບໍ ຫຼືວ່າປັບໂໝດໃນການຂັບຂີ່ບໍ ກໍຈະມີໃຫ້ຢູ່ໃນຈໍສຳຜັດ. ສຳລັບແວ່ນເນາະ ໂຕນີ້ກໍຈະເປັນແວ່ນຕາແສງ ເວລາມີລົດຢູ່ດ້ານຫຼັງໃຕ້ຕາສູງໃສ່ເນາະ ແວ່ນໂຕນີ້ຈະຊ່ວຍເຮົາໃນການເບິ່ງຂ້າງຫຼັງໄດ້ງ່າຍຂຶ້ນ. ແລ້ວກໍສຳລັບທີ່ກັນແດດເນາະ ກໍຈະມີແວ່ນມາໃຫ້ ແຕ່ບໍ່ມີໄຟມາໃຫ້. ທາງໄຟເນາະ ກໍຈະມີທາງໄຟດ້ານໜ້າດວງດຽວເປັນໄຟ LED ສ່ວນທາງຟາກຄົນຂັບກໍມີແຕ່ແວ່ນມາໃຫ້ ຈະບໍ່ມີໄຟມາໃຫ້ເນາະ. ສຳລັບພວງມາໄລເນາະ ກໍຈະມີບ່ອນປຸ່ມກົດຮັບ ແລ້ວກໍກົດວາງສາຍໂທລະສັບເນາະ ເວລາເຮົາເຊື່ອມຕໍ່ເຂົ້າກັບລົດຄັນນີ້ ກໍຈະມີປຸ່ມໂຮມກົດ ແລ້ວກໍປຸ່ມເອົາສຽງຂຶ້ນ ກໍສຳລັບເອົາໄວ້ເນັກເພງ ສົມມຸດໃນການເຮົາເຊື່ອມຕໍ່ເນາະ. ແລ້ວກໍເຮົາສາມາດປັບພວງມາໄລເນາະ ຕາມທີ່ເຮົາຕ້ອງການເນາະ ຍູ້ເຂົ້າ ຫຼືວ່າຍູ້ອອກ ດຶງຂຶ້ນດຶງລົງເນາະ ເພື່ອຕາມຄວາມຖະໜັດຂອງເຮົາ. ແລ້ວຫຼັງຈາກປັບແລ້ວ ແລ້ວກໍເຮົາງັດໂຕນີ້ຂຶ້ນ ເພື່ອໃນການລັອກມັນ. ແລ້ວກໍຈະມີການຕັ້ງຫຼັກກິໂລຢູ່ນີ້ເນາະ ເພື່ອເຮົາຢາກຈະວ່າເຮົາຂີ່ລົດແຕ່ນີ້ໄປຫາຈຸດໝາຍຈຸດໜຶ່ງຫັ້ນ ໄລຍະທາງຈັກກິໂລແມັດເນາະ ເພາະວ່າມັນຈະແຍກອອກຈາກກິໂລແມັດຕົວລວມຂອງຕົວລົດເນາະ. ສຳລັບໂໝດຢູ່ພວງມາໄລເນາະ ເປັນໂໝດໃນການທີ່ເຮົາຈະເລືອກຟັງວ່າເຮົາຈະຟັງ FM ຫຼືວ່າບລູທູດທີ່ເຮົາເຊື່ອມຕໍ່ເຂົ້າກັບໃນຕົວລົດເນາະ ຈະບໍ່ໄດ້ເປັນໂໝດໃນການຂັບເຄື່ອນ. ສຳລັບໜ້າຈໍກາງເນາະ ຈະເປັນຈໍ 14.6 ນິ້ວ ຖືວ່າໃຫຍ່ກັນເລີຍທີດຽວ. ແລ້ວກໍສຳລັບແອລົດເນາະ ກໍສາມາດກົດແຍກຝັ່ງໄດ້ວ່າຝັ່ງນີ້ຈະເອົາອຸນຫະພູມເທົ່າໃດ. ປັບແອຈະຄວບຄຸມຢູ່ໃນຈໍດຽວ ພຽງແຕ່ເຮົາສຳຜັດເນາະ. ຖ້າເຮົາຢາກມັນຊິງກັນໃຫ້ອຸນຫະພູມມັນເທົ່າກັນທັງສອງຝັ່ງເນາະ ກໍກົດຄຳວ່າຊິງ. ໂຕນີ້ຈະມີປຸ່ມກົດເບິ່ງກ້ອງ 360 ອົງສາເນາະ ເບິ່ງຮອບຄັນໄດ້ເລີຍ. ນີ້ ໂຕນີ້ຈະເປັນຈໍສະແດງວ່າເຮົາຢາກເບິ່ງທາງໃດ ເຮົາກໍສາມາດຈິ້ມເບິ່ງໄດ້. ນີ້ເປັນ 3D ກໍໄດ້. ນີ້ ເວລາເຮົາຂີ່ລົດໄປເນາະ ເຮົາສັນຍານຊ້າຍ ຫຼື ສັນຍານຂວານີ້ ເຮົາກໍຈະເຫັນຄືກັນ ເຫັນໝົດເລີຍວ່າມຸມ 360 ອົງສາ ແລ້ວກໍມຸມທີ່ເຮົາສັນຍານລ້ຽວຊ້າຍລ້ຽວຂວາ. ໃນການປັບໂໝດໃນການຂັບເຄື່ອນເນາະ ກໍສາມາດປັບໄດ້ຢູ່ທີ່ນີ້ເລີຍ. ປັບໂໝດ ນີ້ ໂໝດອີໂຄ ໂໝດຄອມຟອດ ຫຼືວ່າໂໝດສະປອດເນາະ ຕາມທີ່ເຮົາຕ້ອງການ ຫຼືວ່າຕາມພື້ນຖະໜົນທີ່ເຮົາສຳຜັດເນາະ. ແລ້ວກໍຈະມີໂຕສະມາດລັອກ ໂຕແອັດຊິສແຕນ ແລ້ວກໍຈະມີໂຕເອເນີຈີ ກໍຄືເຮົາຈະມາເບິ່ງວ່າແບັດເຕີຣີເຮົາມີເທົ່າໃດເນາະ. ຕອນນີ້ລົດຂອງເຮົາກໍມີ 83% ແລ້ວກໍໂຕນີ້ກໍຈະເປັນຕົວບົ່ງບອກວ່າໃຫ້ໄຟເຮົາເຫຼືອເທົ່າໃດ ເວລາເຮົາໃຊ້ໄຟອອກໄປເນາະ. ຕົວຢ່າງເຊັ່ນ ເຮົາໃຊ້ພັດລົມ ຫຼືວ່າໃຊ້ໝໍ້ຫຸງເຂົ້າ ໃຊ້ໃນການສາກໄຟ ເຮົາຊິກຳນົດໄວ້ວ່າໃຫ້ແບັດລົດຂອງເຮົາຫັ້ນເຫຼືອ 50% ແລ້ວໃຫ້ມັນຕັດເລີຍຊີ້. ໂຕນີ້ເຮົາກໍຕັ້ງຢູ່ນີ້ໄດ້ເນາະ. ໂຕນີ້ກໍເຮັດອອກມາໄດ້ດີ ເພື່ອວ່າແບບເຮົາໃຊ້ໄຟເພີນຊີ້ນະ ເຮັດໃຫ້ແບັດລົດເຮົາໝົດຈັ່ງຊີ້. ແລ້ວກໍໂຕນີ້ໃນການປັບໄຟຕ່າງໆເນາະ ປັບໄຟດ້ານໜ້າ ແລ້ວກໍໂຕນີ້ລະບົບສຽງ ສ່ວນຫຼາຍກໍຈະປັບຢູ່ໃນໜ້າຈໍດຽວນີ້ເລີຍ ປັບທຸກສິ່ງທຸກຢ່າງ. ສ່ວນໂຕນີ້ເນາະ ເອົາໄວ້ປັບເວລາດຶງໄຟລົດກັບຄືນເນາະ ເພື່ອເວລາເຮົາປ່ອຍຄັນເລັ່ງອອກຊີ້ນະ ໄຟລົດມັນກໍຈະເຂົ້າໃນແບັດຄືນ. ຖືວ່າໂຕນີ້ດີເລີຍ ເຮັດໃຫ້ແບັດລົດຂອງເຮົາມັນປະຢັດ. ສຳລັບຄອນໂຊນດ້ານກາງເນາະ ກໍຈະມີປຸ່ມພວກປັບຄວາມເຢັນຕ່າງໆເນາະ ແລ້ວກໍທີ່ເຮົາເຫັນຢູ່ນີ້ເນາະ ເປັນຫູສາກໂທລະສັບ ຈະເປັນ Type C ເນາະ ແລ້ວກໍໂຕນີ້ຈະເປັນສາຍ USB ເນາະ ແລ້ວກໍສ່ວນໂຕນີ້ແມ່ນ Wireless Charger ເນາະ. ນີ້ ສາກໄດ້ແທ້ເນາະ. ຫົວຄັນເຈຍເນາະ ຖືວ່າຈັບສະບາຍ ແລ້ວກໍຈະມີບ່ອນປັບໂໝດເນາະ ໂໝດໃນການຂັບຂີ່ ເຮົາບໍ່ກົດຢູ່ໜ້າຈໍກໍໄດ້ ແຕ່ວ່າເຮົາມາກົດຢູ່ບ່ອນປຸ່ມນີ້ກໍສາມາດເລືອກໄດ້ຄືກັນ. ແລ້ວໂຕນີ້ກໍຈະເປັນບ່ອນໄວ້ແກ້ວເນາະ ກະໄວ້ໄດ້ຈອກໜຶ່ງກັບກະປ໋ອງໜຶ່ງ. ສ່ວນໂຕເຄື່ອງກາງນີ້ເນາະ ຖືວ່າສ່ວນໂຕນີ້ມັກເດ້ ເພາະວ່າມັນປ່ອຍຄວາມເຢັນໄດ້. ຖ້າມີນ້ຳເຄື່ອງດື່ມເຢັນໆນີ້ມາຕັ້ງໄວ້ນີ້ນີ້ ຖືວ່າເຢັນຕະຫຼອດ. ແຕ່ວ່າຮູ້ສຶກວ່າມັນຢາກນ້ອຍເກີນໄປ. ຖ້າເປັນກະປ໋ອງນີ້ກໍສາມາດປະໄວ້ໄດ້ປະມານສີ່ກະປ໋ອງ. ສຳລັບດ້ານຫຼັງເນາະ ດຽວເຮົາມາລອງນັ່ງ ຖືວ່າ ສຳລັບໂຕຂອງຂ້າພະເຈົ້ານີ້ສູງແມັດ 67 ເນາະ ຖືວ່ານັ່ງສະບາຍ ບ່ອນໄວ້ຂາ ຢຽດຂາຫຍັງກະກວ້າງ ເພດານກະສູງຢູ່ ຈະມີແອທາງດ້ານຫຼັງມາໃຫ້ເນາະ ຖືວ່າເຢັນ ແລ້ວກະຊິມີຮູປັກໄຟມາໃຫ້ເນາະ ສຳລັບຮູນີ້ ແລ້ວໂຕນີ້ຈະເປັນບ່ອນພັກແຂນ ຖືວ່າເຮັດອອກມາໄດ້ດີ ແລ້ວກະເນື່ອງຈາກມັນມີອັນຈັບດຶງອອກມາແຫຼະ ໃຫ້ເຮົາເອົາອອກມາໄດ້ງ່າຍເນາະ ແລ້ວກະມີບ່ອນໄວ້ແກ້ວສອງຟາກ ຖ້ານັ່ງສອງຄົນນີ້ສະບາຍ ນັ່ງສາມນີ້ກະຍັງໄດ້ຢູ່. ສຳລັບທາງດ້ານຫຼັງເນາະ ຈະບໍ່ມີດອກໄຟໃຫ້ ຈະມີດອກໄຟທາງໃນ ກະຈະມີຢູ່ທາງໜ້າເນາະ ເປັນດອກ LED ດອກດຽວ ດອກໃຫຍ່ເລີຍ. ຖ້າຄົນມັກແຈ້ງແດ່ນີ້ກະຖືວ່າຄວາມສະຫວ່າງຈະບໍ່ພຽງພໍເນາະ. ແລ້ວກະສຳລັບລຳໂພງເນາະ ກະຈະມີແປດຈຸດ ທາງດ້ານຫຼັງນີ້ມີຢູ່ສີ່ຈຸດ ໂຕນີ້ຈະເປັນດອກໃຫຍ່ ໂຕນີ້ຈະເປັນດອກເບສສອງຟາກເນາະ. ທາງດ້ານໜ້າກະຈະມີສີ່ຈຸດຄືກັນ. ແລ້ວກະທາງດ້ານຫຼັງ ສຳລັບໂຕຊີຣີໂປຣຈະບໍ່ມີແອແບັກ ແລ້ວກະຈະສັງເກດໄດ້ວ່າໂຕຊີຣີໂປຣເນາະ ຈະບໍ່ມີຊັນຣູບເນາະ ຈະເປັນໂຕຊີຣີອັລຕຣານີ້ຈະມີຊັນຣູບເນາະ. ດຽວເຮົາໄປທົດລອງຂັບກັນເລີຍ. ດຽວເຮົາຊິມາທົດລອງຂັບເນາະ ເລີ່ມທຳອິດກະເປັນໂໝດອີໂຄໂນມີເນາະ ໄປທົດລອງຂັບກັນເລີຍ. ສຳລັບໂໝດອີໂຄໂນມີເນາະ ຈະເປັນການຂັບເຄື່ອນລໍ້ຫຼັງ ຈະເປັນໂໝດຂັບເຄື່ອນສອງລໍ້ ແຕ່ເປັນລໍ້ຫຼັງ. ສຳລັບໂຕນີ້ເນາະ ຈະເປັນການເລືອກເນາະ ໃນການດຶງໄຟເນາະ ໂຕນີ້ຈະດຶງໄຟສູງສຸດ ໂຕນີ້ຕ່ຳສຸດ. ເວລາຂັບຂີ່ເນາະ ສົມມຸດວ່າການດຶງໄຟສູງສຸດເນາະ ເວລາເຮົາຂີ່ລົດໄປ ຢຽບຄັນເລັ່ງໄປເນາະ ບັດເວລາເຮົາແຕະຄັນເລັ່ງອອກ ລົດມັນຈະຊະລໍ ລົດຄວາມໄວລົງ ແລ້ວມັນຈະດຶງໄຟກັບຄືນມາ ເຮັດໃຫ້ແບັດເຕີຣີເຮົາຢູ່ດົນເນາະ ຫຼືວ່າປະຢັດແບັດເຕີຣີເຮົາໄປ. ຖືວ່າສ່ວນໂຕນີ້ມັກໂໝດນີ້ເດ້ ເພາະຈະເຮັດໃຫ້ແບັດເຮົາກຸ້ມດົນ. ໂຕນີ້ເນາະ ຈະເປັນໂໝດຄອມຟອດເນາະ ເຮັດໃຫ້ການຂັບຂີ່ຂອງເຮົານຸ້ມຂຶ້ນ. ດຽວເຮົາຊິລອງຂັບກະຊ້າງເນາະ ຫຼືວ່າຢຽບຄັນເລັ່ງ. ສຳລັບສຽງນີ້ເນາະ ກໍຈະເປັນການເຕືອນວ່າເຮົາອອກນອກເລນເນາະ. ໂຕນີ້ລົດຄັນນີ້ກໍມີໃຫ້ມາຄືກັນ. ເວລາເຮົາເຈີດອອກນອກເລນເນາະ ມັນຈະດຶງພວງມາໄລເຮົາກັບເຂົ້າມາເລນຄືເກົ່າ. ດຽວເຮົາຊິລອງໃຫ້ເບິ່ງ. ມັນຈະດຶງພວງມາໄລກັບເຂົ້າມາໃນເລນຄືເກົ່າ. ນີ້ ຈະເປັນລັກສະນະນີ້. ສຳລັບໂໝດຂັບເຄື່ອນສີ່ລໍ້ ຫຼື ສອງລໍ້ເນາະ ມັນຈະສະແດງຜົນຢູ່ທາງໜ້າຈໍນີ້. ໂໝດຂັບເຄື່ອນສີ່ລໍ້ນີ້ຈະເຫັນໄດ້ວ່າໄຟຈະຮຸ່ງຢູ່ທາງຕີນໜ້າ ແລ້ວກໍຕີນຫຼັງແບບນີ້ເລີຍ. ສຳລັບໂໝດຂັບເຄື່ອນສອງລໍ້ເນາະ ໄຟຈະຮຸ່ງແຕ່ລໍ້ຫຼັງເນາະ. ແລະນີ້ກໍຄືການຣີວິວລົດລິກດາລາ RD6 ຊີຣີໂປຣເນາະ ແບບເຕັມກັນເລີຍ. ຖືວ່າສ່ວນໂຕມັກທູໂທນສີທີ່ເພິ່ນເຮັດອອກມາ ແລ້ວກະຟີລລິ້ງໃນການຂັບເນາະ ເພາະວ່າເຮົາຈະເລືອກຂັບຂີ່ໄດ້ຫຼາຍໂໝດ ບໍ່ວ່າຈະເປັນໂໝດອີໂຄ ໂໝດສະປອດ ໂໝດຄອມຟອດ ຫຼືວ່າໂໝດອອຟໂຣດຕ່າງໆເນາະ ເພື່ອໃຫ້ເຂົ້າກັບສະຖານະການທີ່ເຮົາໄດ້ເຈີ. ຊີຣີໂປຣຄັນນີ້ ເຖິງວ່າມັນຈະເປັນລົດກະບະໄຟຟ້າເນາະ ແຕ່ວ່າຈຸດປະສົງໃນການເຮັດລົດຄັນນີ້ຂຶ້ນມາ ເພື່ອບໍ່ໃຫ້ເປັນລົດບັນທຸກ 100% ເນາະ ແຕ່ວ່າເຮົາສາມາດຂົນເຄື່ອງອີ່ຫຍັງຕ່າງໆໄດ້ຕາມນ້ຳໜັກທີ່ເພິ່ນກຳນົດໄວ້ເນາະ. ສຳລັບໃຜທີ່ສົນໃຈເນາະ ສາມາດເຂົ້າໄປສຳຜັດລົດໂຕຈິງໄດ້ທີ່ສູນໂຊຣູມຂອງເພິ່ນເນາະ. ສຸດທ້າຍນີ້ກໍຂໍຂອບໃຈລິກດາລາທີ່ໃຫ້ເຮົາເອົາລົດມາຣີວິວໃນມື້ນີ້ເນາະ. ຝາກຕິດຕາມເພຈອໍພາເລື່ອງຂອງລົດເອົາໄວ້ ເພາະວ່າເລື່ອງຂອງລົດຈະບໍ່ມີແຕ່ລົດ.